ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ມັນມີຂ່າວໜຶ່ງທີ່ໜ້າພູມໃຈທີ່ສຸດທ່ານຜູ້ຊົມ ແລະ ຂ່າວນີ້ຂ້າພະເຈົ້າກໍພະຍາຍາມນຳສະເໜີມາໂດຍຕະຫຼອດ. ຖ້າວ່າທ່ານຜູ້ຊົມທ່ານໃດຫາກຕິດຕາມຂໍ້ມູນຂ່າວສານທີ່ຂ້າພະເຈົ້າໄດ້ນຳສະເໜີນີ້, ຂ້າພະເຈົ້າມັກຈະຍົກເອົາປະເດັນ ຫຼືວ່າຍົກເອົາຫົວຂໍ້ຂ່າວນີ້ຂຶ້ນມານຳສະເໜີໂດຍຕະຫຼອດ, ໂດຍສະເພາະແມ່ນຂໍ້ມູນຂ່າວສານກ່ຽວກັບການປ່ຽນ ຫຼືວ່າຂໍ້ມູນຂ່າວສານກ່ຽວກັບວິໄສທັດຂອງພັກ ກໍຄືລັດຖະບານລາວຂອງພວກເຮົານັ້ນ ທີ່ຕ້ອງການປ່ຽນປະເທດລາວຈາກປະເທດແລນລັອກ ຫຼືວ່າປະເທດທີ່ບໍ່ມີທາງອອກສູ່ທະເລ ໃຫ້ກາຍເປັນປະເທດເຊື່ອມໂຍງເຊື່ອມຈອດ ແລະ ກໍບໍລິການທາງຜ່ານໃນອະນຸພາກພື້ນ ແລະ ກໍກາຍເປັນສູນກາງໂລຈິສຕິກ ຫຼືວ່າສູນກາງການຄົມມະນາຄົມຂົນສົ່ງໃນອະນຸພາກພື້ນນັ້ນ ທ່ານຜູ້ຊົມ. ແລະ ປັດຈຸບັນນີ້ ສິ່ງດັ່ງກ່າວນັ້ນ ມັນກໍຫຍັບໝໍ້ເຂົ້າໃກ້ຄວາມເປັນຈິງແລ້ວ ທ່ານຜູ້ຊົມ. ເຊິ່ງໃນໄລຍະຫຼັງໆມານີ້ ຫຼືວ່ານັບຕັ້ງແຕ່ປີ 2025 2026 ມານີ້ ພວກເຮົາຈະສັງເກດເຫັນບັນດາຂໍ້ມູນຂ່າວສານ ຫຼືວ່າການເຄື່ອນໄຫວຂອງລັດຖະບານລາວພວກເຮົານັ້ນ ໄປເຊັນສັນຍາຮ່ວມມືກັບປະເທດນັ້ນປະເທດນີ້ຫຼາຍຂຶ້ນ, ໂດຍສະເພາະແມ່ນໃນບັນດາປະເທດອາຊຽນຂອງພວກເຮົານີ້ ລັດຖະບານລາວຂອງພວກເຮົາກໍໄດ້ພະຍາຍາມເຊັນສັນຍາ ຫຼືວ່າໄປເຈລະຈາກັບລັດຖະບານປະເທດຕ່າງໆ ໃນບັນດາປະເທດອາຊຽນຂອງພວກເຮົານີ້ຫຼາຍຂຶ້ນ. ເຊິ່ງໃນນັ້ນກໍມີເຊັນສັນຍາຮ່ວມມືກັບປະເທດຫວຽດນາມ, ໂດຍສະເພາະແມ່ນເຊັນສັນຍາຮ່ວມມືກັນກ່ຽວກັບການຄົມມະນາຄົມຂົນສົ່ງນີ້, ການຍົກລະດັບມາດຕະຖານການຄົມມະນາຄົມຂົນສົ່ງ ແລະ ກໍໃຫ້ປະເທດລາວຂອງພວກເຮົານັ້ນສາມາດອອກສູ່ທະເລໄດ້. ອັນນັ້ນກໍຖືວ່າເປັນຄວາມສຳເລັດໜຶ່ງ ທີ່ທາງປະເທດລາວກັບປະເທດຫວຽດນາມນັ້ນໄດ້ເຊັນສັນຍາຮ່ວມມືກັນກ່ຽວກັບການຄົມມະນາຄົມຂົນສົ່ງ ຫຼືວ່າປ່ຽນປະເທດລາວຈາກປະເທດທີ່ບໍ່ມີທາງອອກສູ່ທະເລ ໃຫ້ກາຍເປັນປະເທດທີ່ມີທາງອອກສູ່ທະເລ ແລະ ເຊື່ອມໂຍງເຊື່ອມຈອດໃນອະນຸພາກພື້ນ. ເຊິ່ງໂຄງການໃຫຍ່ໆທີ່ປະເທດລາວກັບປະເທດຫວຽດນາມໄດ້ເຊັນສັນຍາຮ່ວມມືກັນ ນັ້ນກໍຄືໂຄງການເສັ້ນທາງລົດໄຟລາວຫວຽດນາມ ແລະ ກໍໂຄງການເສັ້ນທາງດ່ວນວຽງຈັນຮາໂນ້ຍ, ໂຄງການເສັ້ນທາງເລກທີ 12, ໂຄງການເສັ້ນທາງເລກທີ 8 ເປັນຕົ້ນ. ບັນດາພື້ນຖານໂຄງລ່າງໃຫຍ່ໆເຫຼົ່ານີ້ ລ້ວນແລ້ວແຕ່ຈະເຮັດໃຫ້ປະເທດລາວຂອງພວກເຮົານັ້ນບັນລຸວິໄສທັດ ແລະ ກໍມີເສັ້ນທາງອອກສູ່ທະເລໄປຍັງປະເທດຫວຽດນາມໄດ້ ແລະ ກໍຈະເຮັດໃຫ້ປະເທດລາວຂອງພວກເຮົານັ້ນບັນລຸວິໄສທັດຢ່າງແນ່ນອນ ທ່ານຜູ້ຊົມ. ພ້ອມກັນນັ້ນ ປະເທດລາວຂອງພວກເຮົານັ້ນກໍໄດ້ມີການຮ່ວມມືກັບປະເທດຈີນ ຄືຫຼັກໆກໍໜ້າຈະເປັນໂຄງການຮ່ວມມືລະຫວ່າງເສັ້ນທາງລົດໄຟລາວຈີນ ແລະ ກໍເສັ້ນທາງດ່ວນວຽງຈັນ ບໍ່ເຕັນ ເປັນຕົ້ນ ແລະ ໂຄງການດັ່ງກ່າວນັ້ນກໍໄດ້ປາກົດເປັນຮູບປະທຳແລ້ວ ທ່ານຜູ້ຊົມ. ໂຄງການສອງໂຄງການນີ້ ມັນເຮັດໃຫ້ປະເທດລາວຂອງພວກເຮົານັ້ນມີການປ່ຽນແປງໄປແບບໜ້າມືເປັນຫຼັງມື, ໂດຍສະເພາະແມ່ນພາກການຂົນສົ່ງສິນຄ້າ ແລະ ກໍການຂົນສົ່ງຜູ້ໂດຍສານ ນັບຕັ້ງແຕ່ນະຄອນຫຼວງວຽງຈັນໄປຍັງພາກເໜືອຂອງປະເທດລາວຂອງພວກເຮົານັ້ນ ກໍໄດ້ມີການຂະຫຍາຍໂຕແບບກ້າວກະໂດດ ທ່ານຜູ້ຊົມ. ອັນນັ້ນຖືວ່າສອງໂຄງການໃຫຍ່ໆ. ບັດນີ້ສຳລັບການຮ່ວມມືທາງດ້ານການຄົມມະນາຄົມຂົນສົ່ງລະຫວ່າງລາວກັບກຳປູເຈຍນັ້ນ, ປະເທດລາວກັບປະເທດກຳປູເຈຍນັ້ນກໍໄດ້ມີການເຊັນ MOU ຮ່ວມກັນ ສຶກສາຄວາມເປັນໄປໄດ້ໃນການກໍ່ສ້າງທາງລົດໄຟ ນັບຕັ້ງແຕ່ນະຄອນຫຼວງວຽງຈັນລົງໄປຫາພາກໃຕ້ຂອງປະເທດລາວ ແລະ ກໍເຊື່ອມຕໍ່ໄປຍັງຊາຍແດນລາວກຳປູເຈຍ. ສ່ວນວ່າກຳປູເຈຍນັ້ນກໍຈະສຶກສາຄວາມເປັນໄປໄດ້ໃນການກໍ່ສ້າງເສັ້ນທາງລົດໄຟ ນັບຕັ້ງແຕ່ນະຄອນຫຼວງພະນົມເປັນມາຫາຊາຍແດນລາວກຳປູເຈຍ. ພ້ອມກັນນັ້ນ, ຖ້າວ່າໂຄງການກໍ່ສ້າງເສັ້ນທາງລົດໄຟລາວກຳປູເຈຍເກີດຂຶ້ນ ແລະ ໂຄງການເສັ້ນທາງເລກທີ 13 ໃຕ້ ຫາກໄດ້ຮັບການປັບປຸງ ແລະ ຍົກລະດັບໃຫ້ກາຍເປັນມາດຕະຖານອາຊຽນແລ້ວ, ມັນກໍຈະເຮັດໃຫ້ປະເທດລາວຂອງພວກເຮົານັ້ນ ສາມາດກາຍເປັນເສັ້ນທາງບໍລິການຂົນສົ່ງສິນຄ້າກະເສດ ກໍຄືສິນຄ້າອື່ນໆ ທີ່ຈະຂົນສົ່ງຈາກປະເທດກຳປູເຈຍນັ້ນ ອອກໄປຍັງປະເທດຈີນນັ້ນໄດ້ສະດວກວ່ອງໄວ ແລະ ກໍງ່າຍຂຶ້ນໄປກວ່າເກົ່າ ທ່ານຜູ້ຊົມ. ປະເທດລາວຂອງພວກເຮົານັ້ນກໍຈະມີລາຍຮັບ ມີລາຍໄດ້ຈາກໂຄງການດັ່ງກ່າວນີ້ເປັນຈຳນວນມະຫາສານ ແລະ ໃນຂະນະດຽວກັນ ປະເທດລາວຂອງພວກເຮົານັ້ນກໍຈະມີເສັ້ນທາງອອກໄປສູ່ທະເລນັ້ນຫຼາຍຂຶ້ນອີກເສັ້ນທາງໜຶ່ງ ທ່ານຜູ້ຊົມ. ໂດຍສະເພາະບັນດາແຂວງພາກໃຕ້ຂອງປະເທດລາວພວກເຮົານັ້ນ ຈະສາມາດຂົນສົ່ງສິນຄ້າອອກໄປຍັງທະເລທາງຝັ່ງຂອງປະເທດກຳປູເຈຍໄດ້ເຊັ່ນດຽວກັນ, ໂດຍຈະຂົນສົ່ງສິນຄ້າຜ່ານປະເທດກຳປູເຈຍ ໂດຍໃຊ້ຄອງຟູນັນເຕໂຊ ທີ່ກຳລັງຈະສຳເລັດໃນທ້າຍປີ 2026 ນີ້ ແລະ ກໍຈະເຊື່ອມຕໍ່ໄປຍັງແຂວງແກັບ ໄປຍັງທ່າເຮືອຂອງປະເທດກຳປູເຈຍ ແລະກໍທະເລກຳປູເຈຍ ຢູ່ທາງຕອນໃຕ້ຂອງປະເທດກຳປູເຈຍນັ້ນເອງທ່ານຜູ້ຊົມ. ອັນນັ້ນຄືໂຄງການຮ່ວມມືລະຫວ່າງລາວກັບກຳປູເຈຍ ແລະອີກດ້ານໜຶ່ງ ທາງພາກຕາເວັນຕົກສຽງເໜືອນັ້ນ ທາງລັດຖະບານລາວຂອງພວກເຮົານັ້ນກໍໄດ້ຂຸ້ນຂ້ຽວ ເຈລະຈາ ຫຼືວ່າເຊັນ MOU ຮ່ວມມືກັນທາງດ້ານການຄົມມະນາຄົມຂົນສົ່ງກັບປະເທດພະມ້າໄປເປັນທີ່ຮຽບຮ້ອຍແລ້ວ. ໂດຍສະເພາະໃນບໍ່ພໍເທົ່າໃດອາທິດຜ່ານມານີ້ ທ່ານ ທອງສະຫວັນ ພົມວິຫານ ລັດຖະມົນຕີກະຊວງການຕ່າງປະເທດ ແລະທັງເປັນຮອງນາຍົກລັດຖະມົນຕີຂອງ ສປປ ລາວນັ້ນ ກໍໄດ້ເດີນທາງໄປຢ້ຽມຢາມ ແລະກໍເຮັດວຽກຢູ່ທີ່ປະເທດພະມ້າ. ໃນນັ້ນກໍໄດ້ມີການເຊັນ MOU ຮ່ວມກັນສຶກສາຄວາມເປັນໄປໄດ້ໃນການຮ່ວມມືກ່ຽວກັບພາກການຄົມມະນາຄົມຂົນສົ່ງ ຄືປະເທດລາວກັບປະເທດພະມ້ານັ້ນຈະຮ່ວມມືກັນກໍ່ສ້າງເສັ້ນທາງຈາກປະເທດລາວໄປຍັງປະເທດພະມ້າ ແລະທະລຸອອກໄປຍັງທ່າເຮືອຂອງປະເທດພະມ້າ. ໝາຍຄວາມວ່າຈະເຮັດໃຫ້ປະເທດລາວຂອງພວກເຮົານັ້ນ ມີເສັ້ນທາງອອກໄປສູ່ທະເລ ຫຼືວ່າມະຫາສະໝຸດອິນເດຍນັ້ນໄດ້ງ່າຍຂຶ້ນໄປອີກທ່ານຜູ້ຊົມ. ສິ່ງດັ່ງກ່າວນັ້ນມັນຈະເຮັດໃຫ້ປະເທດລາວຂອງພວກເຮົາມີທາງເລືອກໃນການຂົນສົ່ງສິນຄ້າອອກໄປຍັງນ່ານນ້ຳສາກົນນັ້ນຫຼາຍຂຶ້ນ, ບໍ່ວ່າຈະຂົນສົ່ງໄປຍັງປະເທດຫວຽດນາມ, ໄປຍັງປະເທດກຳປູເຈຍ ແລະກໍປະເທດພະມ້າ. ຕໍ່ໄປນີ້ປະເທດລາວຂອງພວກເຮົານັ້ນຈະສາມາດຂົນສົ່ງສິນຄ້າອອກໄປຍັງນ່ານນ້ຳສາກົນນັ້ນໄດ້ຫຼາກຫຼາຍຊ່ອງທາງຫຼາຍຂຶ້ນນັ້ນເອງທ່ານຜູ້ຊົມ. ພ້ອມກັນນັ້ນ ປະເທດລາວຂອງພວກເຮົານັ້ນກໍໄດ້ເຂົ້າຮ່ວມ ຫຼືວ່າໄດ້ເຊັນເຂົ້າຮ່ວມໃນໂຄງການເສັ້ນທາງລົດໄຟສາກົນ 2 ກັບບັນດາປະເທດໃນສະຫະພາບຢູໂຣບໄປເປັນທີ່ຮຽບຮ້ອຍແລ້ວທ່ານຜູ້ຊົມ. ເຊິ່ງຈຸດໝາຍປາຍທາງຫຼັກກໍແມ່ນປະເທດຣັດເຊຍ ແລະຈະໃຊ້ເສັ້ນທາງລົດໄຟລາວຈີນນີ້ເຊື່ອມຕໍ່ໄປຍັງລະບົບລາງປະເທດຈີນ, ປະເທດຄາຊັກສະຖານ, ປະເທດອານເບເນຍ ແລະກໍປະເທດຣັດເຊຍເປັນຕົ້ນ. ບັນດາໂຄງການຮ່ວມມືທີ່ປະເທດລາວຂອງພວກເຮົາໄດ້ເຊັນກັບບັນດາປະເທດຕ່າງໆ ບໍ່ວ່າຈະເປັນປະເທດໃນອາຊີຕາເວັນອອກສຽງໃຕ້ ແລະກັບປະເທດອາຊີອື່ນໆ ໂດຍສະເພາະແມ່ນບັນດາປະເທດຢູ່ໃນອາຊີກາງນັ້ນ ຈະເຮັດໃຫ້ປະເທດລາວຂອງພວກເຮົານັ້ນບັນລຸວິໄສທັດຂອງຕົນເອງໄວຂຶ້ນທ່ານຜູ້ຊົມ. ສິ່ງດັ່ງກ່າວນີ້ຈະເຮັດໃຫ້ປະເທດລາວຂອງພວກເຮົານັ້ນກາຍເປັນສູນກາງການຄົມມະນາຄົມຂົນສົ່ງໃນອະນຸພາກພື້ນ ແລະໃນທະວີບອາຊີຢ່າງແນ່ນອນທ່ານຜູ້ຊົມ. ອັນນັ້ນຂ້າພະເຈົ້າຂໍຄອນເຟີມທ່ານຜູ້ຊົມ ແລະສິ່ງດັ່ງກ່າວນີ້ມັນກໍຈະນຳຜົນປະໂຫຍດອັນມະຫາສານມາສູ່ປະເທດລາວຂອງພວກເຮົາ, ໂດຍສະເພາະມັນຈະເຮັດໃຫ້ປະເທດລາວຂອງພວກເຮົານັ້ນໄດ້ຄ່າບໍລິການທາງຜ່ານ ແລະເຮັດໃຫ້ປະເທດລາວຂອງພວກເຮົາສາມາດຂົນສົ່ງສິນຄ້າທີ່ຜະລິດຢູ່ໃນປະເທດລາວຂອງພວກເຮົາອອກໄປຂາຍໃນປະເທດຕ່າງໆໄດ້ໃນຂອບເຂດທົ່ວໂລກ, ໂດຍສະເພາະແມ່ນໃນບັນດາປະເທດຢູ່ໃນອາຊີກາງ ແລະບັນດາປະເທດໃນສະຫະພາບຢູໂຣບນັ້ນເອງທ່ານຜູ້ຊົມ. ແລະແນ່ນອນວ່າຜົນປະໂຫຍດມັນກໍຈະຕົກກັບປະເທດຊາດ ແລະກໍປະຊາຊົນລາວບັນດາເຜົ່າຢ່າງຫຼີກລ່ຽງບໍ່ໄດ້. ສິ່ງທັງໝົດທີ່ຂ້າພະເຈົ້າເລົ່າມານັ້ນ ມັນບໍ່ແມ່ນເລື່ອງເຟີຝັນ ແລະກໍມັນບໍ່ແມ່ນເລື່ອງທີ່ເກີດຂຶ້ນໂດຍບັງເອີນ. ມັນເປັນເລື່ອງທີ່ເກີດຂຶ້ນຈາກເຈດຕະນາລົມ, ຈາກວິໄສທັດອັນແນ່ວແນ່ຂອງພັກ ກໍຄືລັດຖະບານລາວທີ່ໄດ້ຕັ້ງເປົ້າເອົາໄວ້ມາແຕ່ດົນແລ້ວທ່ານຜູ້ຊົມ. ທີ່ສຳຄັນຈາກການທີ່ປະເທດລາວຂອງພວກເຮົານັ້ນຈະກາຍເປັນສູນກາງການຄົມມະນາຄົມຂົນສົ່ງໃນອະນຸພາກພື້ນ ແລະກໍຈະກາຍເປັນສູນກາງ ແລະເຊື່ອມຈອດລະຫວ່າງບັນດາປະເທດໃນອາຊີຕາເວັນອອກສຽງໃຕ້ ກັບບັນດາປະເທດໃນສະຫະພາບຢູໂຣບນັ້ນ ກໍມີນັກລົງທຶນທັງພາຍໃນ ແລະກໍຕ່າງປະເທດນັ້ນ ຕ່າງກໍໝາຍຕາ ແລະຕ້ອງການຈັບຈອງປະເທດລາວເປັນຖານການຜະລິດສົ່ງອອກສິນຄ້າໄປຍັງປະເທດຈີນ, ໄປຍັງອາຊີກາງ ແລະກໍໄປຍັງທະວີບຢູໂຣບເປັນການໃຫຍ່ ແລະກໍເປັນຂະບວນການຟົດຟື້ນທ່ານຜູ້ຊົມ. ສິ່ງດັ່ງກ່າວນີ້ມັນຈະນຳຜົນປະໂຫຍດອັນມະຫາສານມາສູ່ປະເທດຊາດ ແລະກໍປະຊາຊົນລາວບັນດາເຜົ່າຢ່າງຫຼີກລ່ຽງບໍ່ໄດ້ເຊັ່ນດຽວກັນ. ສ່ວນວ່າຜົນປະໂຫຍດທີ່ປະເທດລາວຂອງພວກເຮົາ ແລະກໍປະຊາຊົນລາວຂອງພວກເຮົາຈະໄດ້ຮັບໜ້ອຍຫຼືຫຼາຍນັ້ນ, ອັນນີ້ມັນກໍຂຶ້ນຢູ່ກັບຄວາມຕັດສິນໃຈ ແລະກໍຄວາມຕັ້ງໃຈຂອງປະຊາຊົນລາວ ແລະກໍປະເທດລາວຂອງພວກເຮົາແລ້ວທ່ານຜູ້ຊົມ. ຖ້າວ່າພວກທ່ານຢາກໄດ້ຜົນປະໂຫຍດແບບຄຸ້ມຄ່າ ຫຼືວ່າແບບຫຼາຍທີ່ສຸດນັ້ນ, ພວກທ່ານຕ້ອງລົງມືເຮັດການຜະລິດ ແລະກໍສົ່ງອອກສິນຄ້າ, ບໍ່ລໍຖ້າແຕ່ການບໍລິການຂົນສົ່ງຢ່າງດຽວ. ຖ້າວ່າພວກເຮົາລໍຖ້າການບໍລິການຂົນສົ່ງພຽງຢ່າງດຽວ, ພວກເຮົາກໍຈະໄດ້ລາຍຮັບນັ້ນແບບຈຳກັດ. ແຕ່ຖ້າວ່າພວກເຮົາຫັນມາເຮັດການຜະລິດ ແລະສົ່ງອອກສິນຄ້າແບບເປັນກອບເປັນກຳ, ຜ່ານລະບົບພື້ນຖານໂຄງລ່າງທາງດ້ານການຄົມມະນາຄົມທີ່ພວກເຮົາມີນີ້, ພວກເຮົາກໍຈະໄດ້ຜົນປະໂຫຍດອັນມະຫາສານຈາກບັນດາໂຄງການກໍ່ສ້າງໃຫຍ່ໆເຫຼົ່ານີ້ທ່ານຜູ້ຊົມ. ອັນນັ້ນຄືສິ່ງທີ່ຂ້າພະເຈົ້າ ໄດ້ນຳມາເວົ້າມາເລົ່າໃຫ້ບັນດາທ່ານຜູ້ຊົມຮັບຊົມຮັບຟັງນຳກັນໃນວິດີໂອນີ້. ແລະ ຂ້າພະເຈົ້າເອງກໍຂໍບອກວ່າ ຈິນຕະນາການທີ່ພັກ ກໍຄືລັດຖະບານທີ່ໄດ້ຕັ້ງເປົ້າເອົາໄວ້ ທີ່ຕ້ອງການປ່ຽນປະເທດລາວຈາກປະເທດແລນລັອກ ຫຼືວ່າປະເທດທີ່ບໍ່ມີທາງອອກສູ່ທະເລ ໃຫ້ກາຍມາເປັນປະເທດບໍລິການທາງຜ່ານ ເຊື່ອມໂຍງເຊື່ອມຈອດ ແລະ ເປັນສູນກາງໂລຈິສຕິກໃນອະນຸພາກພື້ນ ແລະ ໃນອາຊີຕາເວັນອອກສຽງໃຕ້ນັ້ນ ໜ້າຈະບໍ່ໄກເກີນເອື້ອມແລ້ວທ່ານຜູ້ຊົມ. ສະບາຍດີ.